ນ້ອງເພິ່ນກໍຄ່ຳພຸ້ນແຫຼະພີ່ນ້ອງເອີຍ ຢ້ານຊິໄດ້ມາ ທີ່ຊິໄດ້ອອກເມືອແລ້ວ ຊິໄປແວ່ຫານ້ອງເພິ່ນຢູ່ພຸ້ນແຫຼະ ບ່ອນປູກມັນພຸ້ນແຫຼະ. ໃນເຮືອນໃຫຍ່ຫັ້ນຮົ່ວຄືກັນບໍ່? ກະຮົ່ວຢູ່ ແຕ່ບໍ່ຫຼາຍ ກະ ອໍ ໂອເຄຢູ່. ອໍ ກໍຍັງໄດ້ຢູ່ ໄດ້ຢູ່ 4-5 ປີ ພໍໄດ້ຢູ່ເນາະ. ແມ່ນ ແຕ່ວ່າເຮືອນຄົວຫັ້ນລຸແຮງອີ່ຫຼີນະ ກໍເລີຍວ່າປ່ຽນເຮືອນຄົວ. ເພິ່ນຊ່ອຍທັງເຮືອນຄົວ ທັງອັນປະຕູອີ່ຫຍັງ ແຕ່ກ່ອນນະມີປະຕູ. ໂທ້ ພີ່ນ້ອງເອີຍ ເປີດພາບມາມື້ນີ້ກະມາທີ່ເຮືອນນ້ອງຫວານເນາະ ພີ່ນ້ອງເນາະ. ມື້ນີ້ກະບ່າວມິກກະໄດ້ເຂົ້າມາເປັນຄັ້ງແລກທີ່ໄດ້ມາອັບເດດເຮືອນນ້ອງຫວານໃຈເພິ່ນ ວ່ານ້ອງຫວານເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ພີ່ນ້ອງເອີຍ ມື້ນີ້ກະມາກັບປະທານປອງ ແຕ່ວ່າຂໍເປັນມືກ້ອງພຸ້ນນະ. ທຳອິດກໍພຸ້ນແຫຼະ ມາແຕ່ຫຼົກມັນກັບເພິ່ນພີ່ນ້ອງເອີຍ ກໍເລີຍແວ່ມາອັບເດດເຮືອນນ້ອງຫວານໃຈເນາະ ຫຼືວ່ານ້ອງຫວານນີ້ແຫຼະພີ່ນ້ອງເອີຍ. ກະບ່າວມິກເອງກະບໍ່ເຄີຍເຂົ້າມາຈັກເທື່ອດອກພີ່ນ້ອງເອີຍ ແຕ່ເລີ່ມຕົ້ນພຸ້ນແຫຼະ ກຳລັງເຂົ້າມາຄັ້ງແລກເຮືອນນ້ອງເພິ່ນເນາະ. ໄປພີ່ນ້ອງເອີຍ ໄປຫາທາງເຮືອນນ້ອງເພິ່ນເລີຍເນາະ. ເອົາ ໂອ້ ເຮັດຊ່າງ ທາສີ. ຢ່າທາສີ ສີທາຕົວເອງເດີ. ສະບາຍດີເດີ. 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 ນີ້ກໍຊິແມ່ນທາງແມ່ເນາະ. ສະບາຍດີເດີ. ສະບາຍດີ ເນາະ. ສະບາຍດີ. ແມ່ນ້ອງຫວານໃຈເນາະ ພີ່ນ້ອງເນາະ. ແມ່ນ. ເອະ ນ້ອງເພິ່ນໄປໃສຊັ້ນ? ເພິ່ນໄປຕັດລຳມັນຊ່ອຍນ້ອງເພິ່ນຢູ່ສວນ. ຕັດລຳມັນ. ແມ່ນ. ປູກມັນບໍ່ທັນແລ້ວບໍ່? ຍັງ ລຳມັນກໍຕາຍໝົດ. ອໍ ປູກແລ້ວ ບ່ອນໜຶ່ງຕາຍໝົດ ຝົນບໍ່ຕົກ. ເຮັດຫຼາຍຢູ່ບໍ່? ກໍບໍ່ຫຼາຍ ໜ້ອຍໜຶ່ງ ພໍແຕ່ວ່າເຮັດເນາະ. ແມ່ນ. ບໍ່ ມັນກໍ ແຕ່ວ່າເຮັດ ບໍ່ໄດ້ປະດິນປະຫວ່າງ ພີ່ນ້ອງເອີຍ ແຕ່ວ່າ ເຮັດນຳເຂົາ ມີໜ້ອຍກໍ ເຮົາບໍ່ມີ ໂທດນະ ມີໜ້ອຍກໍເຮັດໜ້ອຍເນາະ. ແມ່ນ. ກໍເຮັດນຳເຂົາບໍ່ນີ້? ແມ່ນ ເຮັດນຳເຂົາ ປັນກັນເຄິ່ງກັບເຂົາ ບໍ່ມີດິນເອງເດ້. ໂອ້ ເຮັດນີ້ດິນເຂົາ. ດິນເຂົາ. ແບບວ່າ ປັນກັນເຄິ່ງ. ປັນກັນເຄິ່ງ. ແມ່ນ. ໂອ້ ອອກເຫື່ອອອກແຮງນຳກັນເນາະ. ແມ່ນ. ບໍ່ແລະ ອອກຕົວເອງໝົດແຫຼະ ນັບແຕ່ໄຖ ນັບແຕ່ປູກ. ອ້າວ ເຂົາມີແຕ່ດິນບໍ່? ມີແຕ່ດິນ. ອໍ ທຶນເຮົານີ້ແຫຼະ ບໍ່ມີກໍຕິດໜີ້ໝູ່ນີ້ແຫຼະ. ເຮົາເປັນຜູ້ລົງທຶນ. ແມ່ນ. ເຂົາມີແຕ່ດິນ. ແມ່ນ. ສາທຸ ກະວ່າກຸ້ມຄ່າຢູ່ບໍ່? ກໍບໍ່ກຸ້ມແຫຼະ ແນວເຮົາບໍ່ມີກໍເຮັດໄປ ເພາະວ່າເຮົາຢູ່ຊື່ໆ ພໍໄດ້ຊື້ເກືອໄປນົວ ພໍໄດ້ບິໄດ້ແບ່ງເນາະ. ແມ່ນ ພີ່ນ້ອງເອີຍ. ກໍເວົ້າກຸ້ມກໍບໍ່ກຸ້ມແລ້ວນະ ດິນເຂົາ ຄັນດິນເຮົາເອງຫັ້ນ ເຮົາກໍບໍ່ມີດິນອີກ ກໍເຮັດໄປຫັ້ນແຫຼະ. ສັ່ງໜຶ້ງເຂົ້າເຢັນ ໜຶ້ງເຂົ້າ ອຸ່ນເຂົ້າ ອຸ່ນເຂົ້າ ພີ່ນ້ອງເອີຍ ເຂົ້າໜຽວ. ເຮົາບໍ່ໄດ້ມາເຂົ້າບໍ່? ບໍ່ ອຸ່ນເຂົ້າເຢັນ. ແຕ່ໜຶ້ງໃຫ້ ອຸ່ນແຕ່ມາແຕ່ເຊົ້າ ແບບວ່າກິນບໍ່ໝົດພີ່ນ້ອງ ກິນບໍ່ໝົດແລ້ວກະອຸ່ນ ອຸ່ນໃໝ່ເນາະ. ອຸ່ນໃໝ່ ແຕ່ວ່າມາແລ້ວກິນບໍ່ໝົດກະເປັນອຸ່ນໃໝ່ພີ່ນ້ອງເອີຍ. ເອົາ ມີແຕ່ຊິຂຶ້ນໄປເບິ່ງເຮືອນກ່ອນເດີ. ໄປ ໄປເບິ່ງຊ່າງກ່ອນ. ແລ້ວລະເດ້ ຕີນຄັນໄດນີ້ເນາະ. ແລ້ວມື້ໃດນີ້ ຄັນນີ້ ແລ້ວມື້ໃດເຮັດນີ້? ແລ້ວຫວ່າງໜຶ່ງນີ້. ໂທ້ ບໍ່ທັນໄດ້ໂບກ ບໍ່ພໍໃຊ້ ໂອ້ ຍັງໂບກບໍ່? ເອົາປູນກັບຊາຍໝົດແລ້ວເນາະ. ໂອ້ ຫັ້ນເດ້ ຫັ້ນເດ້ ຊາຍເພິ່ນພີ່ນ້ອງ ໝົດແລ້ວຊາຍກະ. ໄປຂຶ້ນເບິ່ງເພິ່ນ. ໂທ້. ຖືວ່າຂໍເບິ່ງແດ່ເດີ. ອໍ ສອງຫ້ອງພີ່ນ້ອງເອີຍ. ສຳເລັດ. ໂອ້ ທາສີຊັ້ງນີ້. ຮະ? ສີເງົາ ສີເງົາ ສີເກືອບເງົາ. ບ່າວຫວັງເພິ່ນ ພີ່ນ້ອງເອີຍ. ງາມເດ້. ງາມເດ້. ຕີນຄັນໄດກໍທາກັນບໍ່? ບໍ່ໄດ້ທາບໍ່? ໂອ້ ຕົວນີ້ຊັ້ງ ຕົວນີ້ທາງຂຶ້ນສຳລອງບໍ່? ສຳລອງເດ້. ເພາະວ່າເຮົາ ນອນເພິ່ນບໍ່ມີຄັນໄດ ພີ່ນ້ອງເອີຍ ເພິ່ນຂຶ້ນທາງນີ້ນີ້ ຄັນໄດວິເສດ. ພຸ້ນ ຄັນໄດເກົ່າມ້າງອອກ ຖືວ່າຄັກເຕີບເນາະ ເພິ່ນເຮັດນີ້ ຖືວ່າຊ່າງເພິ່ນເຮັດສ່ຳນີ້ບໍ່? ສ່ຳນີ້ບໍ່? ນ້ອງເພິ່ນຍັງໄປຕັດລຳມັນ ຂໍຊື້ນຳເຂົາບໍ່ ຫຼືວ່າຈັ່ງໃດ? ຕັດລຳມັນ. ເອີ ຊື້ເອົາ ຊື້ເອົາ. ບໍ່ມີລຳເນາະ. ຫ້ອຍທ່າເລີກບໍ່ນັ້ນ. ເນາະ ຄືເນາະ. ເອີ ລອງເບິ່ງ ຜ່ານເຂົ້າໄວ້ນີ້ເບິ່ງ. ເອົ້າ ມັນແປະ ມັນກໍບໍ່ເໝືອນນັ້ນແຫຼະ. ຂັດໃໝ່ຕິ. ເອົາກົດລາກໆ. ເອີ ໂອ້ ນີ້ກໍຄືນ້ອງບໍ່ດີເນາະ. ໃສ່ເບິ່ງ ຂໍລອງທ່າວະ. ຄືຢູ່ບໍ່ ບ່າວມິກຊິທ່າ ພີ່ນ້ອງເອີຍ. ບ່າວມິກເຮັດດີໆເດີ. ເອີຍ ຖ່າຍງາມໆເດີ ບ່າວມິກເດີ. ມານີ້ບໍ່ໃຫ້ເສຍວຽກນະ ຄັນບ່າວມິກມານີ້ເຫັນບໍ່ໄດ້ ພີ່ນ້ອງ. ເອີ ແລ້ວມື້ໃດນີ້ຕິດຕັ້ງລູກຕັ້ງລູກຕິ່ງນີ້? ດົນເຕີບແລ້ວ ດົນເຕີບແລ້ວ ພີ່ນ້ອງ. ບ່າວມິກກໍບໍ່ໄດ້ເຂົ້າມາ ພີ່ນ້ອງເອີຍ ແຕ່ພຸ້ນລະ. ໂອ້ ຢ່າຟ້າວຈັບເລີຍ ຈັບບໍ່ໄດ້ເດ້. ຍັງອີກສັກແດ່ບໍ່ທັນແລ້ວນະ. ຕິດລູກຕິ່ງບັນໄດ. ອໍ ຍັງຕິລູກຕິ່ງ. ປູນກັບຊາຍເນາະ. ໂອ້ ຢາກໂບກຕີນຄັນໄດຫັ້ນບໍ່? ໂທ້ ສີເງົາ ເອີ້ນວ່າສີເງົາ ສີສະແລັກ ບາງທີເຂົາກໍເອີ້ນອັນນັ້ນ ແມ່ນບໍ່ ບ່າວຫວັງ? ຮະ? ແມ່ນ ແມ່ນບໍ່ ສີສະແລັກ? ເປັນສີເນື້ອໄມ້ພີ່ນ້ອງ ແບບທາໃຫ້ໄມ້ມັນເຫຼື້ອມງາມ. ຈຸ່ມນ້ອຍໂພດບໍ່ ແຕ່ວ່າເສົາດຽວນີ້ບໍ່ທັນແລ້ວ. ໂອ້ ທາທາງນອກທາງໃນໝົດເນາະ. ເຂົ້າກັນງາມດີ. ທາທຸກຊອກທຸກມຸມພີ່ນ້ອງ. ບ່າວຫວັງ ບ່າວຫວັງບ້ານນາ. ຍາກແຕ່ບ່ອນໃກ້ເສົານີ້ເນາະ. ເອີ ຖ້າໄດ້ເຂົ້າມາກໍໄດ້ຊອຍຢູ່ດອກ. ບ່າວຫວັງນີ້ຂະຫຍັນເດ້ພີ່ນ້ອງເອີຍ. ບໍ່ແມ່ນແຕ່ເລີ່ມເຮັດພຸ້ນບໍ່ນີ້? ເລີ່ມເຮັດ ແຕ່ເລີ່ມພຸ້ນ ແຕ່ເລີ່ມຕົ້ນ ບ່າວຫວັງນີ້ຊ່ອຍທາງເຮືອນນ້ອງເພິ່ນເຕັມທີ່ພີ່ນ້ອງເອີຍ. ເສົາກໍທາເລີຍ. ໂອ້ ຕອກສີປອມອີກເນາະ ສີໝົດແລ້ວ ລືມ. ປະຕູກໍທາແລ້ວຈະງາມ ທາແລ້ວມັນງາມ ທາແຕ່ຂອບມັນເອົາ ທາແຕ່ແມ່ມັນ ທາສີເຫຼືອມມົງໆ ພີ່ນ້ອງເອີຍ. ນ້ຳມັນອັນນັ້ນ ສັ່ງ ນ້ຳມັນສວນ ສວນບໍ່? ປົກກະຕິນີ້ບໍ່ມີເຄີຍປະສົມນີ້ ມັນນ້ຳມັນແອັກຊັງ ແຕ່ວ່າມັນບໍ່ໜຽວ. ສີມັນແຕກດີທານີ້. ໃສ່ບໍ່ຫຼາຍດອກ ໃສ່ສ່ຳອັນນັ້ນລະ. ແຕ່ວ່າໃຫ້ມັນຫຼໍ່ລື່ນດີນະ. ລອງບາດພາໜຶ່ງເບິ່ງ ໃສ່ອີກ ໃສ່ອີກ ຍັງໜຽວ. ສອງພາຕື່ມ. ເປັນຊ່າງປະສົມສີແລ້ວເດ້ພີ່ນ້ອງ. ຊ່າງພາກະເຕີນນິດໜຶ່ງ. ຈວດ ຈວດ. ໃສ່ນ້ຳມັນນີ້ຄືວ່າຄັກແນ່ເນາະ ຖ້າຄືວ່າມື່ນແນ່. ຄ່ຳພຸ້ນບໍ່ ນ້ອງເພິ່ນມາ? ລາວຈະມາແລ້ວ. ອໍ ຕັດລຳມັນພີ່ນ້ອງເອີຍ ຮອດລະດູແລ້ວເດ້ເນາະ ຟ້າວຢາກປູກ. ເປືອງແລ້ວ ເສົາມັນສູງ. ໃຈເຢັນໆເດ້. ຈັ່ງໃດ ສີທາຊ່າງ ຊ່າງທາສີໄດ້ນີ້ເນາະ ບ່າວຫວັງ ສີທາຊ່າງບໍ່ໄດ້ເດ້. ຊ່າງທາສີນີ້ໃຄແນ່ເດ້ພີ່ນ້ອງ. ເນາະ ເຫຼືອມມົງໆ ບາດນີ້. ຈັກນາທີລະ? ຮະ? ຢຸດກ່ອນ 14 ກ່ອນ. ເຫຼືອມມົ້ງໆ ບັດນີ້. ງາມເນາະ. ງາມບໍ່? ບ່າວມິກມາທາສີມື້ດຽວງາມແລ້ວ ພີ່ນ້ອງເອີຍ. ໂອ້ ທາຍາກບໍ່? ເປັນບໍ່ທານີ້ເກົ່າໄວເນາະ. ວ່າເທົ່າໃດກໍເກົ່າແລ້ວ. ທາສີນີ້ກໍຖືວ່າທົນແດ່ພີ່ນ້ອງ ກັນມອດ. ຈະຈ້ຳເລີຍບໍ່ນີ້? ຮະ ໂອ້ ແລ້ວລະພີ່ນ້ອງເອີຍ ລວດເລັວທັນໃຈ ບ່າວມິກ. ອ້າວ ນ້ອງເພິ່ນກໍຄ່ຳພຸ້ນແຫຼະພີ່ນ້ອງເອີຍ ຂະຫຍັນຊິໄດ້ມາ ທີ່ຊິໄດ້ອອກເມືອແລ້ວ ຊິໄປແວ່ຫານ້ອງເພິ່ນຢູ່ພຸ້ນແຫຼະ ບ່ອນປູກມັນພຸ້ນແຫຼະ. ອ້າວ ຊອຍກ່ອນພີ່ນ້ອງ ຊິແລ້ວລະ ຊອຍກ່ອນ ຢ້ານນ້ອງເພິ່ນມາຄ່ຳ. ຄືບໍ່? ໂອເຄຢູ່ບໍ່? ງາມແລ້ວ. ບໍ່ຄັກກໍໃຫ້ບ່າວຫວັງສັ່ງງານຕໍ່ເນາະ ບ່າວຫວັງ. ທາສີນີ້ຄັນໄມ້ປະດູ່ເນາະ ໄມ້ດູ່ຄັກ. ໄມ້ດູ່ ຫຼື ໄມ້ສັງນີ້? ຈັກວ່າ ໄມ້ສັກເນາະ ໄມ້ສັກກໍຄັກໄດ໋ ໄມ້ສັກ. ສີນີ້ ໂອ້ ທານີ້ຄັກດີພີ່ນ້ອງເອີຍ. ນີ້ກໍຍັງງາມເດ້ ຂະໜາດສ່ຳນີ້. ໂອເຄ ໄປ ຂຶ້ນມາເບິ່ງ. ຕັດສະດວກຢູ່ບໍ່ປະຕູນີ້? ຮະ ສະດວກຢູ່ບໍ່? ໂອ້ ພີ່ນ້ອງເອີຍ ໄປເບິ່ງ ສຳເລັດ. ແອ້ມແຜ່ນລຽບເນາະພີ່ນ້ອງເນາະ ເພດານ ທີ່ເຂົາຕິດເພດານໃຫ້ ເອົາມາແອ້ມເອົາ ວ່າປ່ອງແອ້ມນີ້ ຍັງແຕ່ທາສີພີ່ນ້ອງ ທາສີແລ້ວກໍແລ້ວ. ຖືວ່າ ໄປ ມີແຕ່ຊິອອກໄປນອກພຸ້ນແຫຼະ ບາງທີກັນພໍ່ນ້ອງເພິ່ນກໍຊິແວ່ເລີຍພີ່ນ້ອງເອີຍ. ມີແຕ່ວ່າໄປຫານ້ອງເພິ່ນຢູ່ບ່ອນສວນມັນແຫຼະເນາະ ພີ່ນ້ອງເນາະ. ໂອເຄເນາະ ຕາດລະມັນ ໂທ້ ໂອ້ ມັນຫຼາຍເນາະ. ສະບາຍດີເດີເນາະ. ຈັກມື້ແຫຼະ? ກຳລັງ ກຳລັງຕັດ ກຳລັງມື້ນີ້ບໍ່? ໂອ້ ພີ່ນ້ອງ ແມ່ນໝົດບໍ່ລຳມັນນີ້? ແມ່ນ. ຊື້ເອົາບໍ່? ແຕ່ວ່າລຳປູກຢູ່ນີ້ເລີຍເນາະ ບໍ່ແມ່ນໂຕໄທຫັ້ນບໍ່? ໂຕ ພີ່ນ້ອງເອີຍ ໂອ້ ລຳມັນຫຼາຍເລີຍ ຕາຍຫຼາຍເນາະ. ຈະເບິ່ງເພິ່ນເລືອກຖິ້ມໝົດນີ້. ນີ້ ໄປຫານ້ອງເພິ່ນກ່ອນ. ສະບາຍດີເດີ. ສະບາຍດີເດີ. ເຫັນແຈ້ງຢູ່ບໍ່ຢູ່ນີ້? ພີ່ນ້ອງເອີຍ ຕັດລຳມັນ. ໄປຈັ່ງໃດ ມາຈັ່ງໃດ? ມາຢ້ຽມຢາມຖາມຂ່າວນະ. ໄປຢູ່ເຮືອນພີ່ນ້ອງເອີຍ ບໍ່ເຫັນນ້ອງເພິ່ນ. ຕັດລຳມັນຊ່ວຍນ້ອງ. ເພິ່ນມາຕັດລຳມັນນີ້. ຈັກມື້ລະເຮັດຕັດ? ກຳລັງຕັດມື້ນີ້ແຫຼະ. ກຳລັງຕັດມື້ນີ້. ແມ່ນ ເພາະວ່າເຂົາກໍໄຖສວນມື້ວານນີ້ ຊິປູກ ມື້ອື່ນນີ້. ຈະໄດ້ເຮືອນຊານແລ້ວລະບໍ່? ຍັງ ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ໂດຍ ຍັງທັນໄດ້ບໍ່ທັນແລ້ວ. ບ່າວມິກເຂົ້າໄປແລ້ວພີ່ນ້ອງເອີຍ ແຕ່ວ່າບໍ່ເຫັນນ້ອງເພິ່ນ ຍັງແຕ່ຂັ້ນໄດ ໂດຍ ບໍ່ທັນແລ້ວ. ແມ່ນ ຍັງທັນໄດ້. ກັບທາສີອັນນັ້ນເນາະ ທາສີປ່ອງ ສີປ່ອງອຽມປະຕູນ້ອງເພິ່ນ. ຮູ້ສຶກຈັ່ງໃດ? ດີໃຈ. ດີໃຈບໍ່? ດີໃຈຫຼາຍ. ຖືວ່າກໍໄວເຕີບເນາະ. ໂດຍ. ຖືວ່າເພິ່ນເຮັດກໍໄວເຕີບພີ່ນ້ອງເອີຍ. ແຕ່ວ່າ ກໍດີໃຈແຫຼະ. ຖ້າອາໄສວ່າຕົວເອງກໍເຮັດບໍ່ໄດ້ສ່ຳນັ້ນ. ເພິ່ນຜູ້ໃຫຍ່ໃຈດີເພິ່ນບໍ່ຊ່ອຍ ແຕ່ທາງພຸ້ນກໍແມ່ນບໍ່ໄດ້ເຮືອນຫຼັງນັ້ນນະ. ເລີຍຊິໄດ້ຢູ່ຄືເກົ່າເນາະ. ແມ່ນ ກະ ນີ້ກໍ ຄືເກົ່າແຫຼະ. ຝົນຕົກກໍປຽກຝົນ. ອໍ ຍາມລົມກໍໜາວ. ມັນບໍ່ ເອົາ ມັນພະບໍ່ຊ່ວງນະ? ແມ່ນ ພະປຽກເບິດ. ໂອ້ ເພາະວ່າແຖມຫຼັງຄາກໍຫຼຸເດ້. ໂອ້ ເອົາ ຫຼັງຄາໄດ້ປ່ຽນໃໝ່ຢູ່ບໍ່? ປ່ຽນ ແຕ່ຢູ່ເຮືອນຄົວ ເຮືອນໃຫຍ່ກໍໄດ້ປ່ຽນ. ເຮືອນໃຫຍ່ຍັງບໍ່? ແມ່ນ ເຮືອນໃຫຍ່ອັນຮົ່ວຄືກັນບໍ່? ກະຮົ່ວຢູ່ ແຕ່ບໍ່ຫຼາຍ ກະ ອໍ ໂອເຄຢູ່. ອໍ ກໍຍັງໄດ້ຢູ່ ໄດ້ຢູ່. ຍັງພໍໄດ້ຢູ່ເນາະ. ແມ່ນ ແຕ່ວ່າເຮືອນຄົວຫັ້ນລຸແຮງອີ່ຫຼີນະ ກໍເລີຍວ່າປ່ຽນເຮືອນຄົວ. ເພິ່ນຊ່ອຍທັງເຮືອນຄົວ ທັງອັນປະຕູອີ່ຫຍັງ. ແຕ່ກ່ອນນະ ມີປະຕູ ປະຕູເກົ່ານະ ໂອ້ ບໍ່ເປັນຕາເບິ່ງເລີຍ. ເຫັນແຕ່ເມືອ ເຫັນແຕ່ສະພາບນີ້ ແຕ່ຄິດເຫັນແຕ່ກ່ອນ ເຖິງເອົາເຊືອກມັດໄວ້. ເຫັນຢູ່ຄລິບເກົ່າ ຊ່ວງແລກໆ ກໍຊິແມ່ນສາວນິດເນາະ. ແມ່ນ ສາວນິດກັບສາວນູນາ ເພິ່ນໄປອັບເດດພີ່ນ້ອງເອີຍ. ມື້ວານນີ້ ພໍ້ກັນຢູ່ວັດ. ປານນີ້ກໍບ່າວມິກກໍພໍ້ກັບເພິ່ນ ແຕ່ວ່າກໍໄດ້ສອບຖາມ ແຕ່ບ່າວມິກກໍບໍ່ໄດ້ຖາມເລື່ອງບ້ານເລື່ອງເຮືອນດອກເນາະ ເພາະວ່າໄປທຳບຸນເນາະ ມີແຕ່ທຳບຸນພີ່ນ້ອງເອີຍ. ວ່າແລ້ວນ້ອງເພິ່ນເມືອຈັກຕອນໃດ ບ່າວມິກກໍບໍ່ເຫັນ ວ່າຊິຖາມນ້ອງເພິ່ນເວລາເມືອກໍເລີຍ ບໍ່ວ່າ ບໍ່ໄດ້ຜູກແຂນພາແບບ ຢາດນ້ຳແລ້ວກໍເມືອເລີຍ ເພາະວ່າຟ້າວເດ້ ມີວຽກຢູ່ເຮືອນ. ແມ່ນ ມັນບໍ່ເປັນຫຍັງ ຍັງໄກ ຍັງໄກພີ່ນ້ອງ. ແຕ່ວ່າມີວຽກຢູ່ເຮືອນແດ່ ກໍເລີຍວ່າຟ້າວເມືອກ່ອນເລີຍ. ບໍ່ໄດ້ຢູ່ຜູກແຂນພະ. ໂອ້ ຖິ້ມຫຼາຍເນາະ. ແມ່ນ ມັນຕາຍເບິດ. ໂອ້ ແບບ ເບິ່ງພີ່ນ້ອງ ເຂົາແບບ ເຂົາປະມັນຢາກຖີ່ຫຼາຍລຳມັນ. ບໍ່ແມ່ນ ມັນຕາຍແຕ່ເຮົາບໍ່ທັນໄດ້ສັ່ນໄວ້. ຄັນວ່າເຮົາສັ່ນແຕ່ເຮົາອັນນັ້ນເລີຍກໍບໍ່ຕາຍ. ໂອ້ ສັ່ນແບບປະດົນບໍ່? ກະມັນຕາຍຕັ້ງແຕ່ເຮົາຕັດແລກໆພຸ້ນແຫຼະ. ໂອ້ ແຕ່ແລກໆເລີຍ. ແມ່ນ. ໂອ້ ກະປະແຕ່ຫັ້ນກະດົນເຕີບຈັ່ງໄດ້ສັ່ນ ກະຈົນແລ້ວລົກມັນ. ສາທຸ. ແຕ່ວ່າລຳມັນບໍ່ແຂງແຮງແລ້ວເນາະ ແຕ່ວ່າຕິດເພ້ຍ ຄ່ຳພຸ້ນແຫຼະເມືອເນາະ. ແມ່ນ ຄ່ຳໆ ພຸ້ນແຫຼະ. ນີ້ແຫຼະ ບ່າວມິກວ່າຊິຖ້ານ້ອງເພິ່ນ ຖ້າຈົນຄ່ຳ ກະ ໂອ້ ຢ້ານນ້ອງເພິ່ນຊິເມືອຄ່ຳ ກໍເລີຍວ່າຂີ່ລົດອອກມາ ກະບໍ່ໄກພີ່ນ້ອງ ແຕ່ໃກ້ໆທາງນັ້ນແຫຼະ ກໍເລີຍແວ່ມາ 5-6 ໂມງພຸ້ນແຫຼະ 5-6 ໂມງ. ຄຸມລະໃຫ້ນ້ອງເພິ່ນແລ້ວ ຝົນກໍບໍ່ ຜູ້ນັ້ນນ້ອງຊາຍເພິ່ນ ພີ່ນ້ອງເອີຍ ແຕ່ວ່າສ້າງຄອບຄົວແລ້ວເນາະ. ຍັງແຕ່ນ້ອງ ນ້ອງກໍສ້າງແລ້ວບໍ່? ແຕ່ວ່າໂສດຕິ? ຄິດວ່າມີແຟນລະ ນ້ອງເພິ່ນກໍຍັງໂສດພີ່ນ້ອງ. ຈັກປີລະ? ລືມ ບ່າວມິກກໍບໍ່ໄດ້ຖາມອາຍຸນ້ອງ. 21 21 ປີ. ສ່ຳກັນກັບປະທານປອງ. ໝາດ່າງ ມັນຢາກຊອຍບໍ່ຈັກ. ເພິ່ນມີແຕ່ວ່າຍັງແຕ່ສ່ຳນັ້ນເນາະ. ແຕ່ວ່າ ຍັງແຕ່ຂັ້ນໄດກັບທາສີປະຕູ ຍັງບໍ່ຫຼາຍເນາະ. ປູນແຮ່ໝົດແລ້ວເນາະ? ໝົດແລ້ວ ໝົດແລ້ວ. ວ່າໂບກກະບໍ່ພໍດອກ ແຕ່ວ່າກະໃຊ້ພຽງມັນມີນະ ໂບກບາງໆເອົາ ເພາະວ່າຊາຍເບິດ. ຕອນແລກກະໄປປັ່ນເອົານຳເຂົາເຈົ້າຢູ່ຂ້າງເຮືອນຫັ້ນແຫຼະ. ໂອ້ ໄປຂໍເອົາ ຂໍປັ່ນນັ້ນແຫຼະ ຂໍປັ່ນ ຊື້ນີ້ແຫຼະ. ອໍ ຂໍຊື້ນຳ. ແມ່ນ ພໍດີມັນເບິດ ຂອງເຂົາເຈົ້າ ເຂົາບໍ່ໄດ້ເອົາມາເດ້. ໂດຍ ກໍເລີຍວ່າເບິດ ກໍເລີຍໄດ້ແຕ່ສອບໜຶ່ງ ຊາຍ ແລ້ວກະແຮ່ສອບໜຶ່ງ. ນີ້ພຽງແຕ່ກໍ່ສ່ຳແລ້ວຫັ້ນເນາະ. ແມ່ນໆ ກັບອັນເທຕີນຂັ້ນໄດແລ້ວພີ່ນ້ອງ. ໂດຍ ສ້ອມເຮືອນເກົ່ານີ້ແຫຼະ ສ້ອມແຊມໃໝ່ເນາະ. ໂດຍ ຖິ້ມຫຼາຍລຳມັນນະ ຖິ້ມຫຼາຍ ຖິ້ມຫຼາຍເລີຍ. ຕາຍຫຼາຍ. ກະວ່າພໍຢູ່ບໍ່ສ່ຳນີ້? ຈັກຄືກັນ ຢ້ານບໍ່ພໍ. ຕາມເບິ່ງຄືຊິບໍ່ພໍ ເພາະວ່າຊຸດກ່ອນນະ ປູກຢູ່ສວນນະ ບໍ່ພໍ ລຳມັນຫຼາຍ ສ່ຳນີ້ຫຼາຍກວ່ານີ້ອີກ ຍັງບໍ່ພໍ. ມາເອົາຢູ່ນີ້ອີກສອງສາມລົດ. ບໍ່ພໍສ່ຳໃດກະປູກສ່ຳນັ້ນແຫຼະ ປູກຍັງມີລຳມັນ. ມີທຶນກະຫາໃໝ່ເນາະ. ບໍ່ໄຫວ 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 ລຳມັນແພງຫຼາຍປີນີ້ ກະບໍ່ວ່າແຕ່ແພງນະ ໜຶ່ງສອງມາມັນກະບໍ່ມີລຳມັນເລີຍ. ລຳມັນກະເຂົາຂາຍກະ ໜຶ່ງມັນແພງ ສອງກະມັນ 20 ປາຍລຳນີ້ກະຕົກເປັນເງິນກີບກະ 20 ພັນເນາະ. 30 ກະມີ 30 ກະມີພີ່ນ້ອງເອີຍ ວ່າລຳມັນແພງປີນີ້. ຖ້າລຳມັນແພງປີນີ້ ປີໜ້າມັນບໍ່ແພງກະຫຼຸບທຶນ. ຫຼຸບທັງ ຫຼຸບທຶນ. ແມ່ນ ທັງເຮົາໄຖສວນອີກແນວ ໜຶ່ງສອງມາ ໄຖນີ້ກະແພງແນ່ເນາະ. ແພງ ໜຶ່ງສອງມາເຮົາເຮັດດິນເຂົາ. ໂອ້ ແມ່ນ ເຮົາເຮັດດິນເຂົາ ບັດເຮົາປັນກັນກັບເຂົາຫັ້ນນະ ສົມມຸດວ່າເຮົາບໍ່ໄດ້ເນາະ ສົມມຸດຜົນຜະລິດບໍ່ດີ ລາຄາມັນລົງກະໄດ້ບໍ່ຫຼາຍ ກະປັນກັນກະໄດ້ບໍ່ຫຼາຍ ເຮົານີ້ກະຫຼຸບ ເພາະວ່າເຮົາເຮັດທຸກຢ່າງ ເຮົາອອກທຸກຢ່າງແຫຼະ ນັບຕັ້ງແຕ່ປູກ ລົກ ເສຍຫຍ້າ ອີ່ສັງທຸກຢ່າງ ຮອດມື້ແລ້ວ. ໂດຍ ນີ້ແບບ ຄືວ່າເຫື່ອແຮງຫັ້ນ ທາງນ້ອງເຮັດເອງແຫຼະເນາະ. ແມ່ນ ເຂົາບໍ່ໄດ້ຊ່ອຍຫຍັງ ເຂົາບໍ່ໄດ້ຊ່ອຍ ເຂົາມີແຕ່ວ່າດິນຢ່າງດຽວເນາະ. ໂດຍ ເຂົາມີແຕ່ວ່າໃຫ້ເຮັດດິນ ລະຍິນແມ່ເພິ່ນວ່າຫານເຄິ່ງບໍ່? ແມ່ນ ຄົນລະເຄິ່ງ ຄົນລະເຄິ່ງເລີຍ. ແມ່ນ ໂອ້ ຄົນລະເຄິ່ງ 50 50 50 50 ພີ່ນ້ອງເອີຍ. ແຕ່ວ່າຄັນຊິເວົ້າວ່າ ຫຼາຍຄົນເວົ້າວ່າມັນຫຼຸບ ມັນກະຫຼຸບແທ້ ແຕ່ວ່າຄືສຳລັບເຮົາ ມັນບໍ່ມີບ່ອນເຮັດຫັ້ນນະ ມັນກະພໍເຮັດໄປຊັ້ນແຫຼະ ກະພໍໄດ້ແກ້ໄຂເນາະ. ໂດຍ ພໍໄດ້ຊື້ກັບໄປງົວອີ່ຫຍັງໄປ ຄັນບໍ່ເຮັດກະບໍ່ມີບ່ອນເຮັດ ບໍ່ມີບ່ອນເຮັດເນາະ. ພໍດີອາກາດຍາມແລງສ່ຳນີ້ເຮັດວຽກ ຕອນນີ້ບໍ່ຮ້ອນ ມັນບໍ່ຮ້ອນແລ້ວພີ່ນ້ອງ 1 ໂມງຮ້ອນ 1 ໂມງ 2 ໂມງຮ້ອນ 11 12 ໂມງຮ້ອນ. ໂອເຄ ບ່າວມິກກະມີແຕ່ຊິສ່ຳນັ້ນລະເດີ. ໂດຍ ຝາກຕິດຕາມແດ່ເດີ ຝາກຕິດຕາມທັງສອງບ່າວມິກເພິ່ນແດ່ເນາະ ເພິ່ນສ້າງຊ່ອງໃໝ່ບໍ່? ກະບໍ່ໄດ້ໃໝ່ນະ ເພາະວ່າດົນເຕີບ ຫາກະພໍ້ກັນເນາະ ມື້ນີ້ຫາກະ ເພາະວ່າອ້າຍ ບ່າວມິກກະ ຫາກະໄດ້ມາຖ່າຍມື້ນີ້ ຫາກະເຂົ້າມາ ແມ່ນ ກະບໍ່ສູ້ໄດ້ເຂົ້ານະ ຊ່ວງນັ້ນບ່າວມິກກະໃສ່ແທ້ ກະຈົນບໍ່ໄດ້ໄປຖ່າຍທຸກຄລິບພີ່ນ້ອງ. ໂດຍ ແຕ່ກ່ອນມີແຕ່ເອື້ອຍນິດກັບເອື້ອຍໜູນາ ແມ່ນ ແລ້ວກະອ້າຍເຈັບ ອ້າຍຕູນເພິ່ນເຂົ້າ ບ່າວເຈັບ ບ່າວຕູນ ໂດຍ ມາຖ່າຍ ແມ່ນ ບ່າວມິກກະບໍ່ສູ້ໄດ້ເຂົ້າ ກຳລັງຄັ້ງແລກນະ ກັບພໍ່ນ້ອງເພິ່ນຢູ່ວັດມື້ນັ້ນນະ ພີ່ນ້ອງ ພໍ່ຢູ່ວັດ ເນາະ ກະວ່າຊິເຂົ້າມາຫຼາຍເທື່ອຢູ່ ແຕ່ກະບໍ່ມີໂອກາດໄດ້ເຂົ້າມາ. ເມື່ອຍ ເມື່ອຍບໍ່? ມີແຕ່ສູ້ໆເດີ. ໂດຍ ສູ້ ສູ້ໄປພີ່ນ້ອງເອີຍ ຢ່າສູ່ທໍ້. ຄືບ່າວມິກເອງກະເຄີຍທໍ້ແຕ່ກີ້ກະ ແຕ່ວ່າດຽວນີ້ກະສູ້ໄປພີ່ນ້ອງ ສູ້ໄປເນາະ ແຫຼະ. ມີແຕ່ຊັ້ນ ຈະໄດ້ກັບກ່ອນແລ້ວເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ໂອເຄເນາະ ຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ ເພາະວ່າຄ່ຳແລ້ວນະ ນ້ອງເພິ່ນກະຢາກເຮັດວຽກແດ່ເນາະ ຖາມນ້ອງເພິ່ນຫຼາຍນີ້ ຈັກໜ້ອຍຈັກຊິເຮັດວຽກ ຈັກຊິຕອບຄຳຖາມກັບບ່າວມິກອີກພີ່ນ້ອງເອີຍ. ກະມີແຕ່ໄວ້ພົບພໍ້ກັນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ກະກ່ອນອື່ນໝົດກະຂໍຂອບໃຈຜູ້ໃຫຍ່ໃຈບຸນ ຫຼື FC ທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເຮັງໆ ປັງໆ ເດີ. ຄລິບນີ້ກະຂໍກ່າວຄຳວ່າ ສະບາຍດີເດີ ບາຍບາຍ ບາຍບາຍເດີ ບາຍບາຍ.